ມື້ນີ້ທາງວາລາກໍໄດ້ເຂົ້າມາຕິດຕາມເບິ່ງທາງຄອບຄົວເອື້ອຍບົວສີຕໍ່ ພີ່ນ້ອງເອີຍ. ຫຼັງຈາກຂຶ້ນເຮືອນຂຶ້ນຊານທາງສາວລີເສັດສິ້ນເນາະ ທາງວາລາກະຊິໄດ້ເຂົ້າມາແຈ້ງຂ່າວດີເພິ່ນເນາະ ທາງສາວບົວສີ ພີ່ນ້ອງເອີຍເນາະ. ຖືວ່າທາງຄອບຄົວສາວລີກໍຜ່ານພົ້ນໄປດ້ວຍດີ ພີ່ນ້ອງເອີຍ. ເພິ່ນກະມີເຮືອນມີຊານ ມີຄົບເບິດ ທາງສາວລີກະເສັດສິ້ນເບິດເນາະ. ໂອ້ ພາກັນຢູ່ເຮືອນຢູ່ບໍ່? ໂອ້ ຂໍເຂົ້າໄປເດີ. ໂດຍ. ບໍ່ໄດ້ມາດົນເຕີບແລ້ວພີ່ນ້ອງ. ເອົ້າ ສະບາຍດີ. ສະບາຍດີ. ດີເຟດ. ບາດນີ້ທາງວາລາກະໄດ້ມີງົບເຂົ້າມາອີກເດີ. ໂດຍ. ຊິມາແຈ້ງຂ່າວດີເດີ. ໂດຍ. ຂ່າວດີກໍຄືວ່າທາງ ອັນນ່າ ເອື້ອຍລິຊາຄືເກົ່າເດີ. ໂດຍ. ພີ່ນ້ອງເອີຍ ເອື້ອຍລິຊາເພິ່ນກໍໄດ້ໃຫ້ວາລາທັງ ອັນນ່າ ທັງວົງກົບ ແລ້ວກໍເງິນທີ່ເຫຼືອກໍໄປຊື້ໄມ້ ໂດຍ. ແປ້ນນີ້ແຫຼະເນາະ. ໂດຍ. ເອົາມາໄວ້ເນາະ. ໂດຍ. ງົບກໍຈຳນວນ 10 ລ້ານພຸ້ນ 500 ດອນພຸ້ນ ພີ່ນ້ອງເອີຍ. ໂດຍ. ເນາະ. ໂດຍ. ເປັນຈັ່ງໃດ? ກໍດີໃຈຫຼາຍໆ. ດີໃຈຫຼາຍໆ. ດີໃຈຢູ່ບໍ່? ໂດຍ. ຂອບໃຈຫຼາຍໆເດີ ເອື້ອຍລິຊາເອີຍ ໃຫ້ລ່ຳໃຫ້ລວຍເດີ ໃຫ້ສຸຂະພາບແຂງແຮງ ທີ່ຊ່ວຍເຫຼືອຂ້ອຍ. ໂດຍ. ຂໍໃຫ້ເຈົ້າໃຫ້ໝັ້ນໃຫ້ຍືນ ໃຫ້ຍືນຂວັນຍືນ ໃຫ້ລ່ຳໃຫ້ລວຍ ໃຫ້ຖືກລາງວັນທີໜຶ່ງເລີຍເດີ ສາທຸ. ສາທຸ ສາທຸ. ໃຫ້ລ່ຳລວຍຕໍ່ໄປ ໃຫ້ໂຊກໃຫ້ລາບ ສາທຸ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນເນາະ ຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ ພີ່ນ້ອງ. ມື້ນີ້ທາງບ່າວຫຼ້າກໍໄດ້ເຂົ້າມາຕິດຕາມເບິ່ງທາງຄອບຄົວເອື້ອຍບົວສີຕໍ່ ພີ່ນ້ອງເອີຍ. ຫຼັງຈາກຂຶ້ນເຮືອນຂຶ້ນຊານທາງສາວລີເສັດສິ້ນເນາະ ທາງບ່າວຫຼ້າກະຊິໄດ້ເຂົ້າມາແຈ້ງຂ່າວດີເພິ່ນເນາະ ທາງສາວບົວສີ ພີ່ນ້ອງເອີຍເນາະ. ຖືວ່າທາງຄອບຄົວສາວລີກໍຜ່ານພົ້ນໄປດ້ວຍດີ ພີ່ນ້ອງເອີຍ. ເພິ່ນກະມີເຮືອນມີຊານ ມີຄົບເບິດ ທາງສາວລີກະເສັດສິ້ນເບິດເນາະ. ໂອ້ ພາກັນຢູ່ເຮືອນຢູ່ບໍ່? ໂອ້ ຂໍເຂົ້າໄປເດີ. ໂດຍ. ບໍ່ໄດ້ມາດົນເຕີບແລ້ວ ພີ່ນ້ອງ. ເອົ້າ ສະບາຍດີ. ສະບາຍດີ. ດີເຟດ. ອ້າວ ແມ່ນຫຍັງນະ ຄືໄຫ້ແດ່ນະ ຄືໄຫ້ແດ່? ເອົາ ສະບາຍດີ ເອື້ອຍບົວສີ. ສະບາຍດີ. ໂອ້ ບໍ່ໄດ້ມາຫຼາຍມື້ແລ້ວ ຢູ່ດີມີແຮງເນາະ. ໂດຍ. ມີແຮງ. ອໍ ພີ່ນ້ອງເອີຍເນາະ. ອ່ະ ເຮືອນກະ ບາດນີ້ພີ່ນ້ອງເອີຍນີ້ ເປັນຕາໜ້າຢູ່ຢູ່ບາດນີ້ເນາະ. ເບິ່ງພີ່ນ້ອງເອີຍ ປູພື້ນ ອັນນັ້ນຂຶ້ນມາແລ້ວ. ໂອ້ ດັງໄຟຢູ່ນອກພຸ້ນເນາະ. ເປີດຢູ່ນີ້ພີ່ນ້ອງເອີຍ. ໂອ້ ເຕົາໄຟຕົວນັ້ນເນາະ. ໂດຍ. ດັງຢູ່ຫັ້ນ. ບໍ່ໄດ້ໄປໂຮງຮຽນບໍ່ ດີເພັດ? ບໍ່. ມີຢາ. ເບິ່ງເປືອງ. ບໍ່ໄດ້ໄປເນາະ. ໂດຍ. ເອົານ້ອງ. ໂດຍ. ໂອ້ ໂຮງຮຽນເຂົາເສັງແຫຼະ ຊິເປີດເທີມແລ້ວເນາະ ຊິປິດເທີມແລ້ວພີ່ນ້ອງເອີຍ. ກິນມະມ່ວງກັນເດັກນ້ອຍ. ໂດຍ ນີ້ພີ່ນ້ອງເອີຍ ບາດນີ້ທາງວາລາກະໄດ້ມີງົບເຂົ້າມາອີກເດີ. ໂດຍ. ຊິມາແຈ້ງຂ່າວດີເດີ. ໂດຍ. ຂ່າວດີກໍຄືວ່າທາງ ອັນນ່າ ເອື້ອຍລິຊາຄືເກົ່າເດີ. ໂດຍ. ພີ່ນ້ອງເອີຍ ເອື້ອຍລິຊາເພິ່ນກໍໄດ້ຊື້ເດີ. ໂດຍ. ໄດ້ໃຫ້ວາລາທັງ ອັນນ່າ ທັງວົງກົບ ແລ້ວກະເງິນທີ່ເຫຼືອກໍໄປຊື້ໄມ້ ໂດຍ. ແປ້ນນີ້ແຫຼະເນາະ. ໂດຍ. ເອົາມາໄວ້ເນາະ. ໂດຍ. ງົບກໍຈຳນວນ 10 ລ້ານພຸ້ນ 500 ດອນພຸ້ນ ພີ່ນ້ອງເອີຍ. ໂດຍ. ເນາະ. ໂດຍ. ເປັນຈັ່ງໃດ? ກໍດີໃຈຫຼາຍໆ. ດີໃຈຫຼາຍ ໆ. ດີໃຈຢູ່ບໍ່? ໂດຍ. ໂດຍ. ຂອບໃຈຫຼາຍເດີເອື້ອຍເດີສາເອີຍ ໃຫ້ລ່ຳໃຫ້ລວຍເດີ ໃຫ້ສຸຂະພາບແຂງແຮງ ທີ່ຊ່ວຍເຫຼືອຂ້ອຍ. ໂດຍ. ຂໍໃຫ້ເຈົ້າໃຫ້ໝັ້ນໃຫ້ຍືນ ໃຫ້ຍືນຂວັນຍືນ ໃຫ້ລ່ຳໃຫ້ລວຍ ໃຫ້ຖືກລາງວັນທີໜຶ່ງເລີຍເດີ ສາທຸ. ສາທຸ ສາທຸ. ໃຫ້ລ່ຳລວຍຕໍ່ໄປ ໃຫ້ໂຊກໃຫ້ລາບ ສາທຸ ໝັ້ນຍືນ ເອື້ອຍສາເອີຍ. ກໍມີແຕ່ເພິ່ນຫັ້ນແຫຼະຊ່ອຍເນາະ. ໂດຍ ແມ່ນ. ພີ່ນ້ອງເອີຍ ຈັກຊິເຮັດຈັ່ງໃດພີ່ນ້ອງເອີຍ. ໂດຍ. ທາງຫຼ້າກໍດີມົກດີໃຈນຳເດີ. ໂດຍ ເນາະ ດີໃຈ ແລ້ວກໍຖ້າບໍ່ມີເພິ່ນກໍແລ້ວແຫຼະ ທາງເອື້ອຍບົວສີນີ້ເນາະ. ຂອບໃຈຫຼາຍໆເດີຫຼ້າເອີຍ ໃຫ້ໝັ້ນໃຫ້ຍືນຄືກັນ. ໂດຍ ໂດຍ ໃຫ້ສຸຂະພາບແຂງແຮງ ໂດຍ ທຸກມື້ທຸກວັນ ໃຫ້ຢູ່ດີມີແຮງ. ສາທຸ ໃຫ້ໂຊກໃຫ້ລາບ ໃຫ້ຖືກລາງວັນທີໜຶ່ງເໝືອນກັນ. ສາທຸເຊັ່ນກັນເນາະພີ່ນ້ອງເອີຍ. ທາງຫຼ້າກໍ ພີ່ນ້ອງເອີຍ ບໍ່ຮູ້ວ່າຊິເຮັດຈັ່ງໃດພີ່ນ້ອງ ໂດຍ ເນາະ ເພາະວ່າຕິດຄ້າງພາລະກິດຂຶ້ນເຮືອນໃໝ່ສາວລີ ກໍເລີຍບໍ່ໄດ້ມາດົນເຕີບແຫຼະ. ໂດຍ ເນາະ ບໍ່ເປັນຫຍັງ. ຄືວ່າງົບປະມານໂຕນີ້ກະ ຖ້າມັນເຫຼືອຈາກສັ່ງວົງກົງວົງກົບແລ້ວ ກໍຊິສັ່ງໄມ້ເພີ່ມເລີຍເດີ. ໂດຍ. ພີ່ນ້ອງເອີຍ ແລ້ວກະສັ່ງມາໄວ້ທີດຽວກັນເລີຍເນາະ. ໂດຍ. ວົງກົບກໍເອົາ ວົງກົບບານປະຕູເອົາເຂົ້າມາໄວ້ໃນນີ້. ໂດຍ. ເນາະ. ໂດຍ. ແລ້ວກະສັ່ງໄມ້ມາບາດນີ້. ໂດຍ. ເປັນອັນໄມ້ແປ້ນເດີ. ໂດຍ. ເອົາໄມ້ແປ້ນມາໃຫ້ເນາະ. ລະຫວ່າງໄມ້ແປ້ນກັບໄມ້ເຊີລານີ້ ເຈົ້າມັກໂຕໃດ? ໄມ້ແປ້ນ. ໄມ້ແປ້ນນະ. ໂດຍ. ເອົາໄມ້ແປ້ນເນາະ. ໂດຍ. ໂອເຄ ເອົາໄມ້ແປ້ນກັບໄມ້ແປ້ນເນາະ. ໂດຍ. ໄປ ອອກໄປເບິ່ງຂ້າງນອກພີ່ນ້ອງເອີຍ ອອກໄປຢ້ຽມຊົມເພິ່ນຂ້າງນອກ ບ່ອນເພິ່ນເຮັດອັນນີ້ຢູ່ໃຫ້ກິນ. ກາງຄືນມາລະປິດບໍ່ນີ້? ໂອ້ ນອນເນາະ. ປິດນີ້ພີ່ນ້ອງ ເປີດມາຊິຊົ່ວຄາວກ່ອນນີ້ເນາະ. ໂອ້ ດັງໄຟຢູ່ນີ້. ແມ່ນ. ພີ່ນ້ອງເອີຍ ດັງໄຟ ນີ້ ບ່ອນເພິ່ນເຮັດຢູ່ຄົວກິນເນາະ. ໂດຍ. ດຽວຊິເຂົ້າໄປເບິ່ງຮົ້ວສວນກ່ອນບາດນີ້ພີ່ນ້ອງເອີຍ. ບໍ່ໄດ້ມາຫຼາຍມື້ຫຼາຍວັນແລ້ວ. ໂອ້ ຮົ້ວສວນນີ້ກໍງາມເຕີບເດ້ນີ້ເນາະ. ແຕ່ເຂົາເກັບຜັກເປັນກະຕ່າລະ. ຮະ? ສອງສາມກະຕ່າແຕ່ມື້ເຊົ້ານີ້. ປໍ ໃຜມາຂໍ? ໝົດເລີຍນີ້. ປໍໂທ້ ເຂົາກິນດອງ. ໂອ້ ກິນດອງຍັງມາເກັບຜັກຢູ່ນີ້ເນາະ. ສອງສາມກະຕ່າ ຖືວ່າຜັກມີຄົບເບິດແລ້ວນີ້ເນາະ. ແມ່ນ. ໂອ້ ຜັກບົ້ງກໍຄືມາງາມແທ້ນີ້ຮະ. ເຂົາເກັບກິນໄດ້ໝົດນີ້ ໝາກແຕງໝາກຫຍັງກໍງາມ. ໂອ້ ໝາກພິກກໍອອກດອກແລ້ວ. ທົ່ວເລີຍໝາກພິກນີ້. ປ້າ ປູກໄວໄດ້ກິນໄວເນາະ. ພີ່ນ້ອງເອີຍ ອັນນີ້ໝາກແຕງຈິງເນາະ ປູກເນາະ. ໝາກແຕງເຄືອນີ້. ໝາກແຕງເຄືອ ຫຼາຍ. ນີ້ອອກດອກແລ້ວເນາະ ພິກເນາະ. ໂດຍ. ຜັກບົ້ງກໍຄືມາງາມແທ້ນີ້ຮະ. ງາມ. ປ້າ ເກັບກິນຄູ່ມື້ນີ້ກໍບໍ່ເບິດເດ້ນີ້ເນາະ. ເກັບມື້ເຊົ້ານີ້ເປັນ ໝາກອຶນີ້. ແມ່ນ. ອໍ ອັນຄັກອີ່ຫຼີເດີນອັນນີ້ເນາະ. ໂດຍ. ເປັນຕາຢາກໄດ້ພີ່ນ້ອງເອີຍ ດິນເພິ່ນນີ້ງາມໆ. ໂດຍ. ເນາະ. ຄືເຫັນຕົ້ນໝາກພ້າວຍ້າຍອອກແລ້ວບໍ່? ລາວຍ້າຍແລ້ວ. ໂອ້ ຕົ້ນໝາກພ້າວລາວຍ້າຍອອກເນາະ. ຂ້ອຍກໍສ້າງໃຫ້ງາມບັດນີ້. ກໍເລີຍມາເຮັດໃໝ່. ແມ່ນ. ປູກໃໝ່ເນາະ. ແມ່ນ. ແຕ່ກ່ອນມັນເປັນອັນນັ້ນ ຫຍ້າເຕັມ. ດຸອີ່ຫຼີບາດນີ້ພີ່ນ້ອງເອີຍ. ນີ້ຕົ້ນໝາກມ່ວງເພິ່ນກໍໃຫຍ່ ຕົ້ນໝາກມ່ວງມາປູກໃໝ່ບໍ່ ຫຼືຕົ້ນໝາກມ່ວງເກົ່າເພິ່ນແຕ່ກີ້ພຸ້ນ? ໝາກມ່ວງເກົ່າ. ຂອງລາວ. ອີກ 3 ປີກໍໄດ້ກິນເດ້ເນາະ. ແມ່ນ. ຄຳວ່າງົວບໍ່ກັດມັນພີ່ນ້ອງເອີຍ. ດຽວພິກຫຼາຍເນາະ. ຫຼາຍ. ປໍ ຂະຫຍາຍອອກມາເລື້ອຍໆບາດນີ້ເນາະ. ຊິໄດ້ກິນຢູ່ບາດນີ້ເນາະ. ຍອດໝາກອຶກະແຕກກໍ. ໝາກສາລີກຳລັງອອກແລ້ວ. ໝາກສາລີກໍປູກ ສາລີກໍອອກພີ່ນ້ອງເອີຍ. ແຄມໝົດແລ້ວ ແລ້ວຍັງບໍ່ທັນອອກເລີຍ. ເພິ່ນປູກໃໝ່ ເຕັມເບິດເລີຍບາດນີ້ເນາະ. ອັນນີ້ເຂົາມາເກັບມື້ເຊົ້ານີ້. ປໍ ໝາກອຶນີ້ກໍໄດ້ພີ່ນ້ອງເອີຍ. ແກງໜໍ່ໄມ້ຍາມນີ້ລວກຜັກເນາະ. ແມ່ນ. ລວກຂຶ້ນນີ້ພີ່ນ້ອງເອີຍ. ເກັບໝົດມື້ເຊົ້ານີ້. ໝາກພິກອັນນີ້ກະດົກແລ້ວ ພິກຂາວນີ້ເນາະນີ້. ແມ່ນ. ດອກຈຸ້ມໆຢູ່ນີ້. ດົກເດ້. ອັນນີ້ເຂົາເກັບໄປ ອັນນີ້ໄປກິນດອງ. ແມ່ນ. ກິນກັບລາບເນາະ ເຂົາມາຂໍພີ່ນ້ອງເອີຍ. ເອີຍ ນ້ອງກັນ. ດອງໃນບ້ານນີ້. ພຸ້ນ ບ້ານອັນນັ້ນ ບ້ານອາຈານໃຫຍ່. ໂອ້ ນີ້ພີ່ນ້ອງເອີຍ ອັນນີ້ເຄືອມັນແກ້ວທີ່ຈະປູກຫັ້ນເນາະ. ແມ່ນ. ເກີດເສີຍພີ່ນ້ອງເອີຍນີ້. ເກັບກິນ. ໄປລວກກິນກໍໄດ້ເດ້ນີ້ເນາະ. ໂດຍ ໄປລວກກິນ. ອັນນີ້ມັນຫຍັງປູກໄວ້ນີ້ ນີ້? ມັນຫຍັງນະ ເຂົາເອີ້ນມັນ ຈັກມັນຫຍັງ ເຂົາເອີ້ນບໍ່ເປັນ. ອັນນີ້ເຜືອກບໍ່ ຫຼືຫຍັງ? ແມ່ນ ເຜືອກ. ປູກເຜືອກອີກ. ໂດຍ. ເຂົ້າໂພດອີກພີ່ນ້ອງ. ປໍ ຫຼາຍຢ່າງ ຫົວຜັກບົ່ວກໍຫຼາຍເນາະ ຢູ່ພຸ້ນເນາະ. ຜັກບົ່ວເລີຍ. ດີ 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 ດຸຂະໜາດພີ່ນ້ອງເອີຍ ບາດນີ້. ໝາກສາລີ ຄັກອີ່ຫຼີເນາະ. ກວ້າງເຕີບເດ້ເດີ່ນເພິ່ນນີ້ພີ່ນ້ອງເອີຍນີ້ ມີເດີ່ນເຮັດຢູ່ເຮັດກິນ. ເບ້ຍໝາກຫຸ່ງນີ້ຫຼາຍເນາະ. ຫຼາຍຂະໜາດເລີຍ. ຢູ່ພຸ້ນກໍຫຼາຍອີກ. ຫຼາຍ ຄັນເພິ່ນກໍຫຼາຍ. ປີໜ້ານີ້ຊັ້ນຊິກິນພີ່ນ້ອງເອີຍ ໝາກຫຸ່ງເພິ່ນນີ້ເນາະ. ຜັກອັນນີ້ປົກກະຕິເຕັມ ເຂົາມາເດັດເອົາມື້ເຊົ້ານີ້. ຫຶ ຜັກຫຍັງ? ຜັກອີ່ຕູນີ້. ຜັກອີ່ຕູ ເຂົາເອົາໝົດ ປົກກະຕິເປັນພຸ່ມແລ້ວນີ້. ໂອ້ ຜັກອີ່ຕູ ເຂົາມາເດັດເອົາ ເຂົາມາເດັດເອົາເນາະ. ຜັກອັນນີ້ກໍບໍ່ມີໃຜໄດ້ໃນບ້ານ ຜັກກາດຜັກຫຍັງມີແຕ່ເຂົາ. ໃນບ້ານຍັງບໍ່ມີ ມັນຕາຍເບິດຂອງເຂົາເນາະ. ເຂົາຈັກ ເຂົາບໍ່ໄດ້ປູກ ມີແຕ່ເຂົາມາຂໍ. ກຸ່ມອັນນີ້ຄືກັນ. ກຸ່ມອັນນີ້ເຂົາມີແຕ່ເຂົາມາຂໍນຳເຈົ້າ. ນຳຄອຍໝົດ ເຮັດບຸນເຮັດຫຍັງ ເຮັດບຸນເຮັດຫຍັງໃຫ້ມາຂໍນຳພີ່ນ້ອງ. ຜັກແພ້ວ ຜັກອັນນີ້ເພິ່ນປູກກໍຕິດເບິດແຫຼະເນາະ. ໂດຍ ຕິດ. ຕ້ອງແບບນີ້ແຫຼະພີ່ນ້ອງເອີຍ ດີໃຈນຳເພິ່ນພີ່ນ້ອງເອີຍ. ຮູ້ຈັກພັດທະນາຕົນພີ່ນ້ອງເອີຍ ຮູ້ຈັກ ອັນນ່າ ປູກຜັກເນາະ ຮູ້ຈັກປູກຢູ່ປູກກິນພີ່ນ້ອງເອີຍ ຖືວ່າໂອເຄໄດ໋ຊ່ຳນີ້ເນາະ. ຊ່ອຍໄປກະ ອັນນ່າ ມີກຳລັງໃຈພີ່ນ້ອງເອີຍ ທຳແບບຊີ້ເນາະ. ໂອ້ ເບ້ຍໝາກຫຸ່ງນີ້ກໍຫຼາຍອີ່ຫຼີນີ້. ຫຼາຍເດ້ ເນາະ. ແມ່ນ ອັນນີ້ກໍດອກແຄ. ປູກໝົດ. ຄັກໆໆໆ. ພີ່ນ້ອງເອີຍ ຫາກໍໄດ້ເບ້ຍມາ. ບໍ່ ໝາກສາລີ ສາລີໃດ? ໝາກສາລີນະ ຫາກໍປູກ. ໂອ້ ຫາກໍປູກ ມັນກໍໄດ້ເບ້ຍມາເນາະ. ນີ້ແຫຼະພີ່ນ້ອງເອີຍ ທາງຄອບຄົວ ອັນນ່າ ເອື້ອຍບົວສີກະ ນີ້ ໝາກຫຸ່ງນີ້ຫຼາຍນີ້. ໂດຍ ອອກໃໝ່ງາມ ຮູ້ຈັກຊ່ວຍເຫຼືອລູກເພິ່ນກໍໄດ້ພຸ້ນ. ໝາກພິກກຳລັງຂຶ້ນເລີຍນີ້ ຫຼົກອອກຫຍ້າເນາະ. ໂດຍ ຫຼົກອອກ. ຄົນໜຶ່ງກໍເອົາລູກເນາະ ອີກຄົນໜຶ່ງກໍຊ່ວຍແມ່. ໂດຍ ເປັນໃດ ຈົວບໍ່ໄດ້ໂທມາຫາບໍ່? ລູກບໍ່? ຈົວປິ ລາວໂທຫາຢູ່. ເປັນແນວໃດ ເພິ່ນວ່າຢູ່ໄດ້ບໍ່? ຢູ່ໄດ້ ລາວວ່າມ່ວນ. ຮະ? ຢູ່ໄດ້ ຢູ່ໄດ້. ແມ່ນ ຢູ່ໄດ້ຢູ່ເນາະ. ແມ່ນ ລາວບອກເອງ ຂ້ອຍບໍ່ຮູ້. ລາວບອກວ່າພໍຢູ່ໄດ້. ແມ່ນ ມ່ວນອີກ ມ່ວນລາວວ່າ. ປາດໂທ້ ຂ້ອຍວ່າບໍ່ມີໃຜດ່າເຈົ້າບໍ່? ບໍ່ ມ່ວນ. ລາວວ່າບໍ່ມີໃຜເວົ້າ ເຂົາຮັກກັນ ຮັກແພງ ນະ. ແມ່ນ ຍາຄູເພິ່ນກໍຮັກກັນເບິດເນາະ. ແມ່ນລາວວ່າ. ໄປຖາມແລ້ວ. ຖາມແຫຼະເນາະ. ແມ່ນ ຂ້ອຍກໍຢາກໄດ້ ເພາະຢາກຮູ້ຄວາມຈິງ ຄັນ ແຕ່ລາວວ່າຢູ່ໄດ້ ຢູ່ໄດ້ ຂ້ອຍກໍໂອເຄແລ້ວ. ບັດນີ້ ດີໃຈຫຼາຍໆ. ບັດນີ້ລູກຊາຍຢູ່ໄດ້ກໍດີໃຈເນາະ. ດີໃຈ. ໂອ້ ດີໃຈແລ້ວ ຫຼ້າກໍດີໃຈນຳເນາະ. ດີໃຈຫຼາຍໆ ຂ້ອຍຈົນອົກຄືກັນ. ໄປບວດແລ້ວເພິ່ນກໍຢູ່ໄດ້ເນາະ. ແມ່ນ ຕິດແລ້ວເນາະ. ຕິດແລ້ວ. ລາວຢືມໂທລະສັບຢູ່ຄືກັນ. ຂ້ອຍກໍວ່າຫ້າມໂທຫາຄືກັນ. ບໍ່ເປັນຫຍັງດອກ. ແມ່ນ ເພິ່ນເປັນຈັ່ງໃດບັດແລ້ວເພິ່ນກໍຊິໂທມາຫາດອກເນາະ. ໂດຍ ກໍມີແຕ່ວ່າຄົນທີ່ຈະໄປບວດໃໝ່ນີ້ ເຂົາພ້ອມແລ້ວບໍ່ຊະ? ນີ້ບໍ່ໄດ້ໄປ ຜູ້ນັ້ນຊິໄປຍັງເຊັງ ປະມານ 5 ມື້ນັ້ນແຫຼະ. ໂອ້ ລາວຊິໄປລະ. ເຊັງແລ້ວກໍ ແມ່ນ ບອກເດີ. ໂດຍ ຊິພາໄປບວດອີກພີ່ນ້ອງເອີຍ. ໂດຍ ເອົາ ຊິພາໄປອີກສອງອົງພີ່ນ້ອງເອີຍ ບາດນີ້. ໂດຍ ຈັ່ງໃດກະອົດລໍຖ້າເດີ. ໂດຍ ພີ່ນ້ອງເອີຍ ທາງວ່າລະເຮັດວຽກເຮັດງານກ່ອນ ເພື່ອເຄຍວຽກເຄຍງານ ຫາໄມ້ຫາຕອກໃຫ້ທາງຊຸມເຈົ້າອີ່ຫຍັງຮຽບຮ້ອຍ ແລ້ວກະ ໂດຍ ຊິເຂົ້າໄປຕິດຕາມເບິ່ງທາງອັນເອື້ອຍບຸນມີນຳແດ່ ແລະ ທາງອ້າຍໝື່ນຕໍ່ ໂດຍ ເນາະ ສັ່ງໄມ້ສັ່ງຕອກໄປໃຫ້ເພິ່ນຮຽບຮ້ອຍກ່ອນເນາະ. ໂດຍ ທາງວ່າລະກໍຕ້ອງຂໍໂທດຂໍອະໄພນຳຜູ້ໃຫຍ່ເນາະ ທີ່ ໂດຍ ຕິດຕາມຮັບຊົມເນາະ ໂດຍ ຄລິບວ່າລະຢູ່ເນາະພີ່ນ້ອງເນາະ ເພາະວ່າ ໂດຍ ທາງວ່າລະກະຄາວຽກຄາງານຫຼາຍອີ່ຫຼີເນາະພີ່ນ້ອງເອີຍເນາະ. ແມ່ນ ໂດຍ ແລ້ວກະຕິດພາລະກິດຂຶ້ນເຮືອນສາວລີພີ່ນ້ອງເອີຍ 2 ມື້ ມື້ວານນີ້ກະ ອັນນ່າ ຄົ້ນຄວ້າຫາຢູ່ຫາກິນຫາອາຫານໃຫ້ເພິ່ນພີ່ນ້ອງເອີຍເນາະ. ໂດຍ ກໍເລີຍຈຶ່ງບໍ່ມີເວລາເຂົ້າມາທາງພີ້ເນາະ. ໂດຍ ແມ່ນ ແລະກະມັນໄກນຳແດ່ພີ່ນ້ອງເອີຍ. ແມ່ນ ເພື່ອມາແຕ່ບ້ານນັ້ນໂຜ່ມາບ້ານນີ້ກະໃຊ້ເວລາ ອັນນ່າ ຊຸມື້ນີ້ ໂອ້ຍ ພີ່ນ້ອງເອີຍ ຍອມຮັບວ່າເມື່ອຍແຮງອີ່ຫຼີເນາະ. ແມ່ນ ຈັກຊິເຮັດຈັ່ງໃດພີ່ນ້ອງເນາະ. ໂດຍ ຂໍໂທດຂໍອະໄພນຳຜູ້ໃຫຍ່ເດີເນາະ ທີ່ວ່າເພິ່ນຝາກເງິນມາ ຄືທາງເອື້ອຍລິຊານີ້ແຫຼະ ເພິ່ນຝາກມາກະ ວາລາກະຊິຄ່ອຍດຳເນີນການໃຫ້ເນາະ ແລ້ວກະເຮົາກະໄດ້ມາແຈ້ງຂ່າວດີຄືຊີ້ແຫຼະເດີ. ໂດຍ ເພິ່ນກະຝາກມາດົນເຕີບແລ້ວລະ ໄດ້ປະມານ 4-5 ມື້ນັ້ນລະ ເພິ່ນຝາກມາເນາະ. ວາລາກະໄປເອົາເງິນມາໄວ້ ແລ້ວກະຊິໄດ້ໄປ ຈັດການເລື່ອງ ອັນນ່າ ວົງກົບບານປະຕູເດີ ຊິສັ່ງເຂົາມາມື້ອື່ນເດີ. ໂດຍ. ຊິສັ່ງໃຫ້ເຂົາມາສົ່ງເລີຍ. ພີ່ນ້ອງເອີຍ ບານນ້ອຍສີ່ ອັນນ່າ ບານໃຫຍ່ສອງ. ໂດຍ. ເດີ. ໂດຍ. ຊິສັ່ງເຂົາມາໃຫ້ມື້ອື່ນນີ້. ໂດຍ. ເນາະ ເນາະ ຈັ່ງໃດກະອົດໃຈລໍ. ໂດຍ. ເນາະ ໄດ້ຢູ່ດອກເນາະ. ໂດຍ. ເອົາເນາະ ພີ່ນ້ອງເອີຍ ກໍຖືວ່າສູ້ໆຕໍ່ໄປ ຊຸມເຈົ້າກໍໄດ້. ໂດຍ. ຖືວ່າໄດ້ເຕີບໜຶ່ງແລ້ວລະ ສ່ຳນີ້ ພີ່ນ້ອງເອີຍ. ແມ່ນ. ເນາະ ກໍຖືວ່າຫຼົບແດດຫຼົບຝົນໄດ້ເນາະ ມີຜ້າແຖບອີ່ຫຍັງຮຽບຮ້ອຍແລ້ວ. ໂດຍ. ມີດິນເນາະ. ແມ່ນ. ປູກຝັງລ້ຽງສັດເນາະ. ໂດຍ. ປູກຝັງໄດ້ຮຽບຮ້ອຍແລ້ວບາດນີ້. ໂອ້ ເຄື່ອງປູກຂອງເຈົ້ານີ້ຍອມຮັບວ່າຫຼາຍອີ່ຫຼີໄດ໋ ພີ່ນ້ອງເອີຍນີ້. ໂດຍ. ຂອງເພິ່ນນີ້ກໍງາມອີ່ຫຼີຫຼໍ ເຄື່ອງປູກ. ໂດຍ. ອີກປະມານຈັກເດືອນໜຶ່ງກໍພີ້ແຫຼະ ຂຶ້ນພຽງກົກເຂົ່າກົກຂາພຸ້ນແຫຼະເນາະ. ແມ່ນ. ເບິ່ງດູພີ່ນ້ອງ ງາມອັນນີ້ ອັນນີ້ກໍໃຫຍ່ໄວອີ່ຫຼີເນາະ ຕົ້ນອັນນີ້ເນາະ. ໂດຍ. ໝາກຖົ່ວແຮ່ ຖົ່ວແຮ່. ໝາກຖົ່ວແຮ່ ພີ່ນ້ອງເອີຍ ບາດນີ້. ເອົ້າ ບາດນີ້ກະ ບໍ່ລະກະໄດ້ມາບອກສ່ຳນີ້ກ່ອນເດີ. ໂດຍ. ມາບອກແຄ່ນີ້ແຫຼະ ມາແຈ້ງຂ່າວດີຫັ້ນແຫຼະເນາະ. ໂດຍ. ກໍຄືທາງຜູ້ໃຫຍ່ເພິ່ນໄດ້ຝາກເງິນມາແລ້ວ ທາງເອື້ອຍລິຊາ ແລະ ບໍ່ລະຊິໄດ້ໄປດຳເນີນການຄືເວົ້າກັນເນາະ. ໂດຍ. ແມ່ນ. ເອົ້າ ຈັ່ງໃດກໍໃຫ້ທຸກຄົນຝາກໄປຕິດຕາມຄລິບຕອນຕໍ່ໄປເນາະ. ໂດຍ. ມື້ອື່ນບໍ່ລະຈະຊິໄດ້ມາສົ່ງຂອງເດີ. ໂດຍ. ມາສົ່ງວົງກົບບານປະຕູເນາະ. ໂດຍ. ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນຜູ້ໃຫຍ່ໃຈດີເນາະ ແມ່ນ ຄືທາງເອື້ອຍລິຊາເນາະ. ໂດຍ. ເພິ່ນກໍຊ່ອຍເຫຼືອມາຕະຫຼອດເນາະ. ແມ່ນ. ຈົນຮອດປັດຈຸບັນນີ້ເນາະ ພີ່ນ້ອງ. ໂດຍ. ກໍຊ່ອຍຈົນພຸ້ນແຫຼະ ຈົນເບິດໄມ້ເບິດມືລາວກໍໄດ້ ພີ່ນ້ອງເອີຍເນາະ. ໂດຍ. ເພິ່ນກໍວ່າ ຄ່ອຍເປັນຄ່ອຍໄປເດີ ເພິ່ນວ່າ. ໂດຍ. ຖ້າມີກໍຊິຝາກມາໃຫ້ອີກ ເພິ່ນວ່າເນາະ. ໂດຍ. ຕອນນີ້ເພິ່ນກໍຝາກມາ 500 ຜູ້ໃດ. ໂດຍ. 550 ພີ່ນ້ອງ ເພິ່ນກໍໃຫ້ຄ່ານ້ຳມູກນ້ຳມັນບໍ່ລະ 50 ເດີ. ໂດຍ. ກໍຕ້ອງຂອບບຸນຂອບຄຸນເດີ ທາງເອື້ອຍເພິ່ນທີ່ວ່າ ເນາະ ທີ່ວ່າຊ່ອຍເຫຼືອ ທັງເອື້ອຍບົວສີ ແລ້ວກໍຊ່ອຍເຫຼືອບໍ່ຫຼ້ານຳແດ່ ພີ່ນ້ອງເອີຍເນາະ. ໂດຍ. ເພິ່ນກໍບໍ່ໄດ້ຊ່ອຍແຕ່ເອື້ອຍບົວສີ ເພິ່ນກໍຊ່ອຍບໍ່ຫຼ້າ 50 ຫຼຽນ ຄ່ານ້ຳມູກນ້ຳມັນ ພີ່ນ້ອງເອີຍເນາະ. ໂດຍ. ກໍຕ້ອງຂອບບຸນຂອບຄຸນເນາະ ຖ້າບໍ່ມີເພິ່ນ ໂດຍ ບໍ່ຫຼ້າກໍບໍ່ມີປັດຈຸບັນນີ້ເນາະ ພີ່ນ້ອງເນາະ. ເພິ່ນຝາກມາທຸກເທື່ອ ເພິ່ນໃຫ້ທຸກເທື່ອ ພີ່ນ້ອງເອີຍ ຄ່ານ້ຳມູກນ້ຳມັນ ຄືບໍ່ຫຼ້າເວົ້າທຸກຄັ້ງ ພີ່ນ້ອງເອີຍເນາະ. ຕ້ອງຂໍໂທດຂໍອະໄພນຳເນາະ. ແມ່ນ. ປັດຈຸບັນນີ້ເນາະ ສາທຸ ຢູທູບເນາະ ໂດຍ ກໍບໍ່ມີຍອດວິວເນາະ ແລ້ວກໍບໍ່ມີຄົນເຂົ້າເບິ່ງເຂົ້າຊົມຫຼາຍ ພີ່ນ້ອງເອີຍ. ແລ້ວກໍເງິນເດືອນໃນຢູທູບກໍບໍ່ໄດ້ຫຼາຍ ອາໄສລົງມື້ລະຫ້າຄລິບເນາະ. ແມ່ນ. ຖ້າເຮົາເຮັດບໍ່ໄດ້ຫ້າຄລິບກໍຖືວ່າບໍ່ໄດ້ເດືອນລະ 100 200 ບໍ່ໄດ້ຮອດ 200 ເນາະ. ແມ່ນ. ຖືວ່າ ປ້າ ເມື່ອຍສຸດໆ ພີ່ນ້ອງເອີຍ ວິ່ງຫັ້ນວິ່ງນີ້ເນາະ. ແມ່ນ. ກໍຕ້ອງຂໍໂທດຂໍອະໄພນຳເນາະ ພີ່ນ້ອງເອີຍ ທີ່ວ່າລະຕ້ອງອະທິບາຍໃຫ້ທຸກຄົນຟັງວ່າຊີ້ ບາງຄົນກໍບໍ່ເຂົ້າໃຈວ່າເຮັດຢູທູບນີ້ມັນໄດ້ເງິນຫຼາຍເນາະ. ທີ່ຈິງ ແມ່ນ. ທີ່ຈິງນີ້ ຄືຜູ້ທີ່ ອັນນ່າ ຖືກຊ່ອຍເຫຼືອນີ້ ຄືວ່າ ອັນນ່າ ໄດ້ດີເນາະ ໄດ້ດີກວ່າເນາະ. ແມ່ນ. ຄືທາງ ແມ່ນ ໄດ້ດີກວ່າ ຄືຢ່າງ ຍົກຕົວຢ່າງຄືນີ້ແຫຼະ ຄືທາງເອື້ອຍບົວສີນີ້ເພິ່ນກໍ ໂດຍ ເນາະ. ໂດຍ. ທາງວ່າລະກໍຕ້ອງຂໍໂທດຂໍອະໄພນຳເດີເນາະ. ທາງວ່າລະກໍບໍ່ໄດ້ມີອີ່ຫຍັງເນາະ. ໂດຍ. ຊ່ອຍໄປດ້ວຍໃຈ ພີ່ນ້ອງເອີຍ. ໂດຍ. ເນາະ. ແມ່ນ. ຖ້າບໍ່ມີເພິ່ນເນາະ. ໂດຍ. ບໍ່ມີຜູ້ໃຫຍ່ຊ່ອຍເຫຼືອມາໃນທ້ອງບໍ່ຫຼ້າຕະຫຼອດ. ໂດຍ. ຄືບໍ່ມີທາງແມ່ຕູ້ USA ເນາະ ບໍ່ມີທາງແມ່ຕູ້ນົງເນາະ. ແມ່ນ. ແລ້ວກໍບໍ່ມີທາງອັນແມ່ທ່ອນແກ້ວ ບໍ່ມີທາງ ໂດຍ ເອື້ອຍລິຊາຊ່ອຍເຫຼືອ ທີ່ຜ່ານມາກະ ໂດຍ ເຈົ້າກະຄືຊິບໍ່ໄດ້ໄດ້ຂະໜາດນີ້ເນາະ. ຄືຊິຢູ່ໃນດິນໃນຫຍ້າເນາະ. ແມ່ນ. ແຕ່ກະໄຄຂຶ້ນແຫຼະ ເຫັນຊຸມເຈົ້າໄດ້ດິບໄດ້ດີ. ໂດຍ. ວ່າລະກະບໍ່ໄດ້ຂໍອີ່ຫຍັງຫຼາຍເດີ. ໂດຍ ແມ່ນ. ຂໍແຕ່ວ່າພັດທະນາຕົວເອງໄປເນາະ. ໂດຍ. ເລື້ອຍໆເນາະ. ໂດຍ. ລ້ຽງລູກຕົວເອງໃຫຍ່ຂຶ້ນມາເນາະ. ໂດຍ. ບອກລູກຕົວເອງໃຫ້ໄປຮ່ຳໄປຮຽນ ໃຫ້ເປັນຄົນຮູ້ຜູ້ດີ ກະບໍ່ຫຼ້າດີໃຈນຳແຄ່ນີ້ແຫຼະເນາະ. ແມ່ນ. ເຖິງແມ້ຊິວ່າບໍ່ຫຼ້າເນາະ ໂດຍ ອັນນ່າ ບໍ່ມີຍອດວິວ ບໍ່ຫຼ້າກະຊິສູ້ຕໍ່ໄປເນາະ. ໂດຍ. ເພື່ອຄົນທຸກຍາກເນາະ. ແມ່ນ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ສູ້ຕໍ່ໄປເນາະ. ໂດຍ. ທາງບໍ່ຫຼ້າກະຊິສູ້ໄປເລື້ອຍໆແຫຼະເນາະ. ໂດຍ. ແຕ່ຍອມຮັບວ່າເມື່ອຍ ຕອນນີ້ກະອິດເມື່ອຍເນາະ ແຂ້ງແດດແຂ້ງນາຍມານີ້ ຮ້ອນໆນີ້. ແມ່ນ. ແລກໆກໍວ່າຊິເຂົ້າໄປຫາທາງອັນນະ ເຂົາອ້າຍໝື່ນ ແລ້ວກະເອື້ອຍບຸນມີ ກໍຊິໄດ້ກັບກ່ອນ ມັນເມື່ອຍ. ແມ່ນ. ເພື່ອຊິຂັບລົດໄປພຸ້ນອີກ ໂອ້ ພີ່ນ້ອງເອີຍເນາະ. ແມ່ນ. ກັບໄປພັກຜ່ອນອີກທີໜຶ່ງ ແລ້ວກະຊິໄດ້ອັນ ຕຽມຕົວອອກ ພຸ່ງນີ້ແຫຼະ ຫຼືວ່າມື້ອື່ນເນາະ ຊິໄດ້ອອກໄປຫາເຂົາເນາະ ມາສົ່ງໄມ້ສົ່ງຫຍັງໃຫ້ເຈົ້າຮຽບຮ້ອຍ ຈັ່ງຊິໄດ້ອອກໄປເນາະ. ໂດຍ. ຈັ່ງຊິໄດ້ອອກໄປຈ່າຍຄ່ານ້ຳບາດານອີ່ຫຍັງເພິ່ນ ແລ້ວກະເອົາໄປຕິດຕາມເບິ່ງຄອບຄົວທາງນັ້ນແດ່ເນາະ. ໂດຍ. ເອົາ ໂອເຄເດີ. ໂດຍ. ລະຊິຂໍຕົວໄປອັນນັ້ນ ເອົາແຫຼະ ຢືນຢູ່ຄາເฟ่ ພີ່ນ້ອງຂໍໂທດນຳເນາະ. ໂດຍ. ໂອເຄ ພົບພໍ້ກັນໃໝ່ເນາະ. ໂດຍ. ໂອເຄ. ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ. ພົບພໍ້ກັນໃໝ່ ບາຍບາຍ.